ສະບາຍດີ ມາມື້ນີ້ຊິພາພີ່ນ້ອງມາເຮັດນ້ຳໜ້າເຂົ້າປຸ້ນແບບບ້ານເຮົາເນາະ ນ້ຳໜ້າເຂົ້າປຸ້ນເຮັດກິນເອງ ຫອມແຊບ. ສຳລັບສູດແລະວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ໃນໝໍ້ນີ້ຂ້ອຍໃສ່ນ້ຳລົງໄປ 5 ລິດເນາະ ໃສ່ອັນຂ່າໄກ່ລົງໄປເຄິ່ງກິໂລ ແລ້ວກໍຊິມີອັນ ໂຕນີ້ກໍຊິແມ່ນປາ ປາສະຫວາຍບໍ ຫຼືວ່າປາຫຍັງເນາະ ໃສ່ກິໂລໜຶ່ງ. ຜູ້ໃດຢາກໃສ່ຊີ້ນໝູກໍໃສ່ໄດ້ເດີ. ແລ້ວກໍຊິມີໃບຂີ້ຫູດໃສ່ລົງໄປ ຫົວສີໄຄ ອັນນີ້ກໍຊິແມ່ນຂ່າແຫ້ງເນາະ ຄັນແມ່ນຂ່າສົດກໍຊິປະມານ 100 ກຣາມ. ໃສ່ເກືອລົງໄປສອງບ່ວງ. ຂັ້ນຕອນນີ້ເຮົາຍັງບໍ່ໃສ່ແປ້ງນົວເດີ ໃສ່ແຕ່ເກືອ ແລ້ວກໍຕົ້ມໃຫ້ຊີ້ນໃຫ້ປາມັນສຸກກ່ອນ. ຫຼັງຈາກເຮົາຕົ້ມໄກ່ກັບປາມັນສຸກໄດ້ທີ່ແລ້ວ ບາດນີ້ເຮົາກໍຊິຕັກຂຶ້ນ ແລ້ວກໍເອົາໄປໄຈ້ເອົາກາງມັນອອກເດີ. ອັນຂ່າໄກ່ຄືກັນ ເຮົາກໍໄຈ້ເອົາແຕ່ເນື້ອໄກ່ມັນ ເອົາໄປຕຳໃສ່ລວມກັນເດີ. ບາດນີ້ກໍເອົາໄປຕຳ ຕຳລວມກັນເລີຍ ທັງປາທັງເນື້ອໄກ່ເນາະ ຕຳພໍໃຫ້ມັນອັນແຕກໜ້ອຍໜຶ່ງນະພີ່ນ້ອງ ຫຼືວ່າຜູ້ໃດບໍ່ຢາກຕຳ ເອົາໄປຜັດແບບນີ້ເລີຍກໍໄດ້. ນີ້ປະມານນີ້ ບາດນີ້ເຮົາກໍຊິເອົາໄປຜັດເລີຍ. ຂັ້ນຕອນນີ້ເຮົາກໍຊິມາຜັດອັນນ້ຳໜ້າເຂົ້າປຸ້ນເຮົາເລີຍ. ອັນໂຕນີ້ແມ່ນນ້ຳໜ້າເຂົ້າປຸ້ນທີ່ຂ້ອຍເຮັດໄວ້ເດີ ສູດນ້ຳໜ້າເຂົ້າປຸ້ນຂ້ອຍເຮັດໃຫ້ແລ້ວເດີພີ່ນ້ອງ ຜູ້ໃດຢາກໄດ້ກໍເຂົ້າໄປເບິ່ງໃນຊ່ອງແມ່ຄົວເນາະ. ໂຕນີ້ເຮົາຈະບໍ່ໃສ່ນ້ຳມັນເພີ່ມ ເພາະວ່າເວລາເຮົາຜັດອັນນ້ຳໜ້າເຂົ້າປຸ້ນ ເຮົາໃສ່ນ້ຳມັນຫຼາຍເຕີບນະ ສະນັ້ນເຮົາບໍ່ຕ້ອງໃສ່ນ້ຳມັນເພີ່ມອີກເນາະ. ແລ້ວກໍຂົ້ວຜັດຈຽວໄປ. ນ້ຳໜ້ານີ້ຂ້ອຍໃສ່ເອົາຫຼາຍເຕີບ ປະມານ 300 ກຣາມນັ້ນແຫຼະພີ່ນ້ອງ ເພາະວ່ານ້ຳເຂົ້າປຸ້ນເຮົາມັນກໍຫຼາຍນະ ແຕ່ວ່າເຮົາຕ້ອງສັງເກດເບິ່ງເອງເນາະ ຖ້າວ່າເຮົາເຮັດນ້ຳເຂົ້າປຸ້ນຫຼາຍ ເຮົາກໍເພີ່ມນ້ຳໜ້າ ເພື່ອມັນຈະໄດ້ເຂັ້ມຂຸ້ນຫອມນະພີ່ນ້ອງ. ນ້ຳໜ້າເຂົ້າປຸ້ນສູດນີ້ແຊບພີ່ນ້ອງ ຫອມໆ ເຫັນບໍ່? ຂົ້ວຜັດໄປລະ ຫຼັງຈາກນັ້ນກໍຊິໃສ່ກະທິລົງໄປ. ກະທິນະ ເຮົາໃສ່ລົງໄປກ່ອນອັນ 400 ມິນລີລິດເນາະ. ເດ້ ນ້ຳກະທິ 86% ເລີຍ ເຂັ້ມຂຸ້ນໂຕນີ້ພີ່ນ້ອງ. ແລ້ວກໍຂົ້ວຜັດໄປໃຫ້ມັນຫອມກ່ອນ ເຮົາຈັ່ງເອົາອັນປາກັບອັນຊີ້ນໄກ່ລົງໄປ. ເດ້ພີ່ນ້ອງ ຫຼັງຈາກທີ່ເຮົາອັນຄ່ຽວໄດ້ ນ້ຳໜ້າກໍເລີ່ມເຂັ້ມຂຸ້ນຂຶ້ນລະ ບັດນີ້ກໍຊິໃສ່ເນື້ອປາທີ່ເຮົາຕຳໄວ້ເມື່ອກີ້ລົງໄປ. ເດ້ ຫຼັງຈາກນັ້ນກໍຜັດໄປ ຂົ້ວຜັດໄປແບບນີ້. ຫຼັງຈາກນັ້ນກໍຊິໃສ່ກະທິທີ່ເຫຼືອລົງໄປ. ກະທິນີ້ໃສ່ທັງໝົດອັນກິໂລໜຶ່ງເດີ. ໃສ່ກະທິແລ້ວກໍຜັດໄປ ຫອມຄັກພີ່ນ້ອງ. ຂົ້ວຜັດໄປຈົນນ້ຳໜ້າມັນຂຶ້ນພຸ້ນແຫຼະ ເຮົາຈັ່ງເອົາໄປຖອກໃສ່ໃນນ້ຳຊຸບເຂົ້າປຸ້ນເຮົາເລີຍ. ເດ້ພີ່ນ້ອງ ຫຼັງຈາກເຮົາຂົ້ວຜັດໄປປະມານ 10 ນາທີເນາະ ນ້ຳໜ້າເຂົ້າປຸ້ນມັນກໍຊິເລີ່ມອອກມາແບບນີ້ແລ້ວ. ບັດນີ້ກໍຊິໃສ່ໃນໝໍ້ເຂົ້າປຸ້ນເຮົາເລີຍ. ບັດນີ້ກໍຊິຕົ້ມໄປປຸງໄປເນາະ. ຂັ້ນຕອນນີ້ກໍເລີ່ມປຸງລົດຊາດເລີຍພີ່ນ້ອງ. ຜູ້ໃດມັກນົວມັກຫວານມັກເຄັມກໍຈັດໄປເລີຍຂັ້ນຕອນນີ້. ໄປໃສ່ນ້ຳຕານໝາກພ້າວລົງໄປໜຶ່ງບ່ວງແກງ. ສ່ວນໂຕນີ້ກໍຊິແມ່ນແປ້ງນົວໃສ່ໜຶ່ງບ່ວງແກງ, ມັກຫຼາຍໃສ່ຫຼາຍ, ບໍ່ມັກກໍບໍ່ຕ້ອງໃສ່ເດີ. ໂຕນີ້ກໍຊິແມ່ນອັນປາແດກເນາະ, ປາແດກນີ້ໃສ່ອັນໜຶ່ງຈອງແບບນີ້ພີ່ນ້ອງ. ປາແດກກໍຊິແມ່ນປາແດກທີ່ຕົ້ມເອງ. ສ່ຳນີ້ແຫຼະພີ່ນ້ອງ ລົດຊາດເຮົາປຸງ. ເກືອເຮົາໃສ່ຕອນເຮົາຕົ້ມປາແລ້ວເນາະ, ແລ້ວກໍຊີມເບິ່ງເນາະ, ຖ້າມັນໄດ້ລົດຊາດຕາມທີ່ເຮົາຕ້ອງການ ຕາມທີ່ເຮົາມັກກໍໄດ້. ກໍຊິຕົ້ມຕື່ມອີກໜ້ອຍໜຶ່ງ ເພື່ອໃຫ້ອັນເຄື່ອງປະສົມມັນເຂົ້າເນື້ອເຂົ້າໜັງກັນດີ. ຜູ້ໃດບໍ່ກິນປາແດກກໍສາມາດໃສ່ນ້ຳປາໄດ້ເດີ. ກະປິເຮົາຈະບໍ່ໃສ່ອີກເນາະ ເພາະວ່າຕອນເຮົາເຮັດນ້ຳໜ້າເຂົ້າປຸ້ນ ເຮົາກໍໃສ່ກະປິລົງໄປແລ້ວນະ. ນີ້ພີ່ນ້ອງ ຫຼັງຈາກນັ້ນກໍຊິໃສ່ອັນໃບຂີ້ຫູດເພີ່ມລົງໄປ. ແລ້ວແລ້ວເດ້ນີ້ ຂ້ອຍຊີມເບິ່ງແລ້ວພີ່ນ້ອງ ລົດຊາດຄັກ ນົວ ອອກຫວານໜ້ອຍໜຶ່ງ ແຊບ. ໄດ້ແລ້ວເດ້ພີ່ນ້ອງ ນ້ຳເຂົ້າປຸ້ນ ລອງໄປເຮັດກິນເບິ່ງເດີ. ສູດນີ້ແຊບຫຼາຍ ເຂັ້ມຂຸ້ນ ນ້ຳໜ້າເຂົ້າປຸ້ນກະຫອມແຊບ. ສຳລັບມື້ນີ້ຂໍລາໄປກ່ອນ ພົບກັນໃນຄລິບຕໍ່ໄປ. ຖ້າມັກກະກົດໄລ ຖືກໃຈກະກົດແຊໃຫ້ແມ່ຄົວແດ່ເດີ. ສະໄໝເລີ ບາຍບາຍ.